ໃນວັນທີ 26 ກຸມພາ 2026 ນີ້, ແຂວງບໍລິຄຳໄຊໄດ້ປາຖະກະຖາວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ ທີ 9 ທັນວາ 2003 ຫາທີ 9 ທັນວາ 2025 ແລະ ວັນສ້າງຕັ້ງອົງການກວດກາພັກລັດຄົບຮອບ 44 ປີ 16 ກຸມພາ ປີ 1982 ຫາ 16 ກຸມພາ 2026 ຂຶ້ນ ຢູ່ທີ່ສະໂມສອນໃຫຍ່ຂອງແຂວງ ໂດຍໃຫ້ກຽດເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ສົມສົດ ແສງອາພອນ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ, ມີຕາງໜ້າພະແນກການຂະແໜງການອ້ອມຂ້າງ ພ້ອມດ້ວຍພະນັກງານລັດຖະກອນຈາກພະແນກການ ແລະ ພະນັກງານອາວຸໂສບຳນານ ອະດີດປະທານກວດກາພັກລັດແຂວງເຂົ້າຮ່ວມ. ດັ່ງທີ່ຮູ້ນຳກັນແລ້ວວ່າ ການສໍ້ລາດບັງຫຼວງແມ່ນຊະຍາກຳໜຶ່ງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງລັດ, ເອກະຊົນ ແລະ ສັງຄົມ, ເປັນໄພອັນຕະລາຍທີ່ສົ່ງຜົນກະທົບ, ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງຮ້າຍແຮງຕໍ່ການພັດທະນາເສດຖະກິດສັງຄົມຂອງປະເທດຕ່າງໆ, ບໍ່ວ່າຈະແມ່ນປະເທດນ້ອຍຫຼືໃຫຍ່, ປະເທດທຸກຍາກຫຼືຮັ່ງມີກໍຕາມ, ລ້ວນແລ້ວແຕ່ມີຜົນກະທົບເຊັ່ນດຽວກັນ. ການສໍ້ລາດບັງຫຼວງຍັງເປັນໄພຂົ່ມຂູ່ ແລະ ບັ່ນທອນຕໍ່ສະຖຽນລະພາບທາງດ້ານການເມືອງ, ປະສິດທິພາບໃນການເຄື່ອນໄຫວ, ຄວາມເຊື່ອໝັ້ນຕໍ່ສັງຄົມ, ຕໍ່ອົງການອຳນາດລັດ, ກໍຄືການຈັດຕັ້ງທຸກຂັ້ນຂອງລັດ ແລະ ສັງຄົມ, ພາໃຫ້ເກີດມີຄວາມບໍ່ສະຫງົບ, ຄວາມບໍ່ສະເໝີພາບ ແລະ ຄວາມບໍ່ຍຸຕິທຳໃນສັງຄົມ. ການສໍ້ລາດບັງຫຼວງສົ່ງຜົນກະທົບໂດຍກົງຕໍ່ລາຍໄດ້ຂອງຊາດ, ງົບປະມານໃນການພັດທະນາຂອງລັດ, ຕັດຮອນເອົາລາຍຮັບຂອງລວມໝູ່ ກໍຄືຂອງພົນລະເມືອງ ດ້ວຍຫຼາຍຮູບຫຼາຍວິທີ, ເຮັດໃຫ້ລັດ, ລວມໝູ່ ແລະ ພົນລະເມືອງເສຍຜົນປະໂຫຍດ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍເຫັນໄດ້ຜົນສະທ້ອນອັນໃຫຍ່ຫຼວງ ແລະ ໄພອັນຕະລາຍທີ່ຮ້າຍແຮງຂອງການສໍ້ລາດບັງຫຼວງດັ່ງກ່າວ, ສູນກາງພັກ, ສະພາແຫ່ງຊາດ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍາມໃດກໍຖືສຳຄັນ ແລະ ເປັນໜ້າທີ່ຄວາມຮັບຜິດຊອບຂອງຕົນ, ພ້ອມທັງໄດ້ເອົາໃຈໃສ່ຢ່າງໃກ້ຊິດຕໍ່ການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໂດຍຖືເອົາວຽກງານນີ້ເປັນໜ້າທີ່ ແລະ ຄວາມຮັບຜິດຊອບໂດຍກົງຂອງພັກ, ລັດ ແລະ ການຈັດຕັ້ງທຸກຂັ້ນ, ມອບໃຫ້ອົງການກວດກາແຫ່ງລັດ ແລະ ອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ກໍຄືອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງແຕ່ລະຂັ້ນ ເປັນເສນາທິການໃຫ້ແກ່ພັກລັດ ໃນການຕິດຕາມກວດກາສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຕາມກົດໝາຍ ແລະ ລະບຽບການທີ່ກຳນົດ ພາຍໃຕ້ຄຳຂວັນ ຮ່ວມກັນຕ້ານການສໍ້ລາດບັງຫຼວງ ເພື່ອສ້າງອະນາຄົດທີ່ສົດໃສ ແລະ ໂປ່ງໃສ. ພ້ອມນີ້ທ່ານຍັງໄດ້ປາຖະກະຖາວັນສ້າງຕັ້ງອົງການກວດກາພັກລັດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະ 44 ປີທີ່ຜ່ານມາ. ວຽກງານກວດກາໄດ້ດຳເນີນໄປຄຽງຄູ່ກັບວຽກງານກໍ່ສ້າງພັກທາງດ້ານການເມືອງແນວຄິດ ແລະ ການຈັດຕັ້ງພັກ, ສາມາດຮັກສາໄດ້ບົດບາດເປັນແກນນຳທີ່ແໜ້ນແກ່ນໃນລະບົບການເມືອງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພັກເຮົາຍາມໃດກໍຖືສຳຄັນວຽກງານກວດກາ, ເຊິ່ງເຫັນໄດ້ວ່າ ກ່ອນກ້າວໄປເຖິງການສ້າງຕັ້ງພັກຢ່າງເປັນທາງການ ໃນວັນທີ 22 ມີນາ ປີ 1955 ພາຍໃຕ້ການຊີ້ນຳຂອງທ່ານປະທານໄກສອນ ພົມວິຫານ ກໍຄືບັນດາສະຫາຍການນຳທີ່ເປັນແກ່ນສານເວລານັ້ນ ໄດ້ມີການຊີ້ນຳການກວດກາສະມາຊິກພັກຄອມມູນິດອິນໂດຈີນ ສັງກັດຄະນະພັກແຄວ້ນລາວ ຈຳນວນ 600 ສະຫາຍ ເພື່ອກັ່ນກອງວ່າສະມາຊິກພັກທີ່ຍັງຄົບມາດຖານເງື່ອນໄຂແທ້ໆ ມີພຽງ 300 ກວ່າສະຫາຍ, ຍັງຄົບມາດຖານເງື່ອນໄຂນັບແຕ່ມື້ໄດ້ຮັບການສ້າງຕັ້ງເປັນຕົ້ນມາ. ພັກເຮົາໄດ້ຖືສຳຄັນວຽກງານກວດກາພາຍໃນພັກເປັນໜຶ່ງໃນພາລະບົດບາດນຳພາທີ່ຂາດບໍ່ໄດ້, ໂດຍຍຶດໝັ້ນທັດສະນະທີ່ວ່າ ການນຳພາຕ້ອງຕິດພັນກັບການກວດກາ, ຖ້າບໍ່ມີການກວດກາກໍບໍ່ມີການນຳພາ. ພາຍຫຼັງຍຶດອຳນາດການປົກຄອງໃນທົ່ວປະເທດໃນວັນທີ 2 ທັນວາ ປີ 1975 ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພັກໄດ້ກາຍເປັນພັກກຳອຳນາດຮອບດ້ານ, ນັບແຕ່ຂົງເຂດການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ, ຈົນເຖິງການພົວພັນຕ່າງປະເທດ.